ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ເນັ້ນໜັກໃຫ້ວິສະວະກອນລາວເປັນເຈົ້າການໃນການອອກແບບ ແລະ ກໍ່ສ້າງເຂື່ອນໄດ້ດ້ວຍຕົນເອງໃນອະນາຄົດ. ວັນທີ 11 ກຸມພາ 2026 ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ລົງຢ້ຽມຢາມສຳນັກງານໃຫຍ່ສະມາຄົມເຂື່ອນລາວ ເພື່ອຮັບຟັງການລາຍງານຜົນງານ ແລະ ປຶກສາຫາລືກ່ຽວກັບວຽກງານຄຸ້ມຄອງຄວາມປອດໄພຂອງເຂື່ອນ, ປະກອບສ່ວນໃຫ້ການພັດທະນາພະລັງງານໄຟຟ້າໃຫ້ມີຄວາມປອດໄພ ແລະ ຍືນຍົງ. ໃນໂອກາດນີ້, ທ່ານລັດຖະມົນຕີໄດ້ກ່າວສະແດງຄວາມຊົມເຊີຍຕໍ່ຜົນສຳເລັດ ແລະ ການເຕີບໃຫຍ່ຂະຫຍາຍຕົວຂອງສະມາຄົມ ນັບຕັ້ງແຕ່ປີ 2021 ເປັນຕົ້ນມາ, ໂດຍສະເພາະແມ່ນການສ້າງຜົນງານດ້ານວິຊາການທີ່ເປັນປະໂຫຍດ ເຊັ່ນ ວັດຈະນານຸກົມວິສະວະກຳເຂື່ອນ ແລະ ຄູ່ມືເຕັກນິກຕ່າງໆ, ເຊິ່ງຖືເປັນພື້ນຖານທີ່ສຳຄັນໃຫ້ແກ່ການສຶກສາຂອງຄົນຮຸ່ນຫຼັງ. ທ່ານລັດຖະມົນຕີຍັງໄດ້ເນັ້ນໜັກທັດສະນະການເຮັດວຽກແບບປຶກສາຫາລື ແລະ ການສ້າງຄູ່ຮ່ວມງານຍຸດທະສາດລະຫວ່າງພາກລັດ ແລະ ສະມາຄົມ, ໂດຍມີປະເດັນສຳຄັນຄື ໜຶ່ງ ການເປັນເຈົ້າການຂອງຄົນລາວ, ເນັ້ນການສ້າງໃຫ້ນັກວິສະວະກອນລາວສາມາດເປັນເຈົ້າການໃນການອອກແບບ ແລະ ກໍ່ສ້າງເຂື່ອນໄດ້ດ້ວຍຕົນເອງໃນອະນາຄົດ. ສອງ ມາດຕະຖານຄວາມປອດໄພ, ຢືນຢັນວ່າສະມາຄົມເຂື່ອນລາວແມ່ນຄູ່ຮ່ວມງານທີ່ສຳຄັນໃນການຊ່ວຍພາກລັດກວດກາ ແລະ ຍົກມາດຕະຖານເຂື່ອນໄຟຟ້າໃຫ້ມີຄວາມປອດໄພສູງຂຶ້ນ. ສາມ ການຮ່ວມມືຢ່າງໃກ້ຊິດ, ເປີດກວ້າງໃຫ້ມີການແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອໃຫ້ກະຊວງອຸດສາຫະກຳ ແລະ ການຄ້າ ແລະ ສະມາຄົມສາມາດຮ່ວມມືກັນໄດ້ຢ່າງມີປະສິດທິຜົນ.